ສະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ໃນຄລິບນີ້ທິບກໍຊິມານຳສະເໜີເລື່ອງລາວດີໆທີ່ເກີດຂຶ້ນຢູ່ໃນປະເທດລາວຕອນນີ້ ເປັນຂ່າວໃຫຍ່ ເປັນຂ່າວທີ່ກຳລັງດັງ ຫຼືວ່າເປັນຂ່າວທີ່ຫຼາຍຄົນກຳລັງໃຫ້ຄວາມສົນໃຈ ນັ້ນກໍຄືຂ່າວທີ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ເດີນທາງມາຢ້ຽມຢາມ ສປປ ລາວ ຢ່າງເປັນທາງການໃນຄັ້ງທຳອິດ ລະຫວ່າງວັນທີ 17 ຫາວັນທີ 21 ເດືອນພະຈິກ ປີ 2025. ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ສປປ ລາວ ໃນຕອນຄ່ຳຂອງວັນທີ 17 ພະຈິກ ປີ 2025 ໂດຍມີທ່ານນາງ ພອງສະໝຸດ ອັນລາວັນ ຮອງລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍຄະນະຂອງ ສປປ ລາວ ແລະ ພາກສ່ວນທີ່ກ່ຽວຂ້ອງໃຫ້ການຕ້ອນຮັບຢ່າງອົບອຸ່ນ. ການສະເດັດມາຢ້ຽມຢາມ ສປປ ລາວ ໃນຄັ້ງນີ້ ເພື່ອຕອບສະໜອງຕາມການເຊື້ອເຊີນຂອງທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງ ສປປ ລາວ, ໂດຍສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ຈະດຳເນີນການຢ້ຽມຢາມ ສປປ ລາວ ຢ່າງເປັນທາງການໃນລະຫວ່າງວັນທີ 17 ຫາວັນທີ 21 ພະຈິກ ປີ 2025 ເຊິ່ງເປັນການຢ້ຽມຢາມຕ່າງປະເທດເປັນທາງການຄັ້ງທຳອິດຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ. ການສະເດັດຢ້ຽມຢາມ ສປປ ລາວ ຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນໃນຄັ້ງນີ້ ມີຂຶ້ນໃນທ່າມກາງບັນຍາກາດທີ່ສອງປະເທດ ສປປ ລາວ ແລະ ຍີ່ປຸ່ນ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນທາງການທູດນຳກັນ ຄົບຮອບ 70 ປີ ແລະ ຄົບຮອບ 60 ປີ ທີ່ລັດຖະບານຍີ່ປຸ່ນໄດ້ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ ສປປ ລາວ ເລີ່ມແຕ່ 1965 ເປັນຕົ້ນມາ. ການເຄື່ອນໄຫວສຳຄັນຂອງສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນໃນຄັ້ງນີ້ ນອກຈາກຈະພົບປະການນຳສູງສຸດທຸກຂັ້ນຂອງ ສປປ ລາວ ແລ້ວ, ຍັງມີແຜນຢ້ຽມຊົມສະຖານທີ່ທາງວັດທະນະທຳທີ່ສຳຄັນຢູ່ນະຄອນຫຼວງວຽງຈັນ ແລະ ຫຼວງພະບາງອີກດ້ວຍ. ໃນວັນທີ 18 ພະຈິກ ປີ 2025 ທ່ານນາງ ປານີ ຢາທໍຕູ້ ໄດ້ພົບປະກັບສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ, ໂດຍທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມປີຕິຍິນດີ ແລະ ຍິນດີຕ້ອນຮັບອັນອົບອຸ່ນມາຍັງສົມເດັດເຈົ້າຍິງໄອໂກະ ທີ່ໄດ້ສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການ, ເຊິ່ງ ສປປ ລາວ ເປັນປະເທດທຳອິດສຳລັບການຢ້ຽມຢາມຢ່າງເປັນທາງການຢູ່ຕ່າງປະເທດຂອງສົມເດັດເຈົ້າຍິງໄອໂກະ ແລະ ຖືເປັນຂີດໝາຍອັນສຳຄັນທາງປະຫວັດສາດຂອງການພົວພັນຮ່ວມມືລະຫວ່າງສອງປະເທດລາວ-ຍີ່ປຸ່ນ. ໃນການພົບປະ, ທ່ານນາງ ປານີ ຢາທໍຕູ້ ໄດ້ຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນໃກ້ຊິດລະຫວ່າງ ສປປ ລາວ ແລະ ຍີ່ປຸ່ນ ທີ່ໄດ້ຮັບການພັດທະນາ ແລະ ຂະຫຍາຍຕົວຂຶ້ນເປັນກ້າວໆ, ເຊິ່ງໃນປີ 2015 ສອງປະເທດໄດ້ຍົກລະດັບການພົວພັນຮ່ວມມືມາເປັນຄູ່ຮ່ວມຍຸດທະສາດໃນໂອກາດຄົບຮອບ 60 ປີ ແຫ່ງການສ້າງຕັ້ງສາຍພົວພັນການທູດ. ພິເສດໃນປີ 2025 ນີ້, ສອງປະເທດໄດ້ຍົກລະດັບສາຍພົວພັນມາເປັນຄູ່ຍຸດທະສາດຮອບດ້ານ ແລະ ພວມຮ່ວມມືກັນສະຫຼອງຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ແລະ ຄົບຮອບ 60 ປີທີ່ລັດຖະບານຍີ່ປຸ່ນສົ່ງອາສາສະໝັກຊຸດທຳອິດມາປະຕິບັດໜ້າທີ່ຢູ່ ສປປ ລາວ ຢ່າງຟົດຟື້ນມ່ວນຊື່ນ ແລະ ມີຄວາມໝາຍສຳຄັນທີ່ສຸດ. ພ້ອມນີ້, ນາງ ປານີ ຢາທໍຕູ້ ໄດ້ສະແດງຄວາມຂອບໃຈຢ່າງຈິງຈັງມາຍັງລັດຖະບານ ແລະ ປະຊາຊົນຍີ່ປຸ່ນ ທີ່ຍາມໃດກໍໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອອັນລ້ຳຄ່າແກ່ ສປປ ລາວ, ເຊິ່ງໄດ້ປະກອບສ່ວນສຳຄັນເຂົ້າໃນການສ້າງຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດຂອງ ສປປ ລາວ ເປັນແຕ່ລະໄລຍະ, ໂດຍສະເພາະແມ່ນການພັດທະນາຊັບພະຍາກອນມະນຸດ ແລະ ສົ່ງອາສາສະໝັກຍີ່ປຸ່ນມາປະຕິບັດໜ້າທີ່ຢູ່ ສປປ ລາວ ແລະ ອື່ນໆ. ອັນໄດ້ປະກອບສ່ວນອັນສຳຄັນເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນລາວບັນດາເຜົ່ານັບມື້ນັບດີຂຶ້ນເປັນກ້າວໆ, ເປັນຕົ້ນແມ່ນຫຼຸດພົ້ນອອກຈາກຄວາມທຸກຍາກໃຫ້ແກ່ແມ່ຍິງ ແລະ ເດັກນ້ອຍ. ພິເສດ, ອົງການກາແດງລາວ ແລະ ຍີ່ປຸ່ນ ໄດ້ມີການພົວພັນຮ່ວມມື, ແລກປ່ຽນຂໍ້ມູນຂ່າວສານ ແລະ ບົດຮຽນ ເພື່ອຍົກສູງຄຸນນະພາບໃນການບໍລິການເລືອດທີ່ປອດໄພ, ຍົກສູງຂີດຄວາມສາມາດທາງວິຊາການ ແລະ ການປະຖົມພະຍາບານຂັ້ນພື້ນຖານໃຫ້ແກ່ເຈົ້າໜ້າທີ່ອົງການກາແດງລາວຢູ່ຂັ້ນສູນກາງ ແລະ ທ້ອງຖິ່ນໃນຊຸມປີທີ່ຜ່ານມາ. ທ່ານນາງ ປານີ ຢາທໍຕູ້ ຍັງໄດ້ສະແດງຄວາມຫວັງການຢ້ຽມຢາມທາງການຢູ່ ສປປ ລາວ ຄັ້ງນີ້ ຂອງສົມເດັດເຈົ້າຍິງໄອໂກະ ຈະເປັນຂີດໝາຍສຳຄັນທາງປະຫວັດສາດການພົວພັນຮ່ວມມືຂອງສອງປະເທດ ສປປ ລາວ ແລະ ຍີ່ປຸ່ນ, ໂດຍສະເພາະການສົ່ງເສີມການທ່ອງທ່ຽວ ກໍຄືການໄປມາຫາສູ່ຂອງປະຊາຊົນສອງຊາດ ໃຫ້ມີການພົວພັນແລກປ່ຽນວັດທະນະທຳໃຫ້ຫຼາຍຂຶ້ນ, ລວມທັງການສົ່ງເສີມຮ່ວມມືເສດຖະກິດ, ພະລັງງານ, ກະສິກຳ ແລະ ອື່ນໆ. ໂອກາດນີ້ ສົມເດັດເຈົ້າຍິງອາໂກະກໍໄດ້ສະແດງຄວາມປະທັບໃຈ ແລະ ຂອບໃຈຢ່າງຈິງຈັງຕໍ່ການຕ້ອນຮັບອັນອົບອຸ່ນໃນຄັ້ງນີ້, ພ້ອມໄດ້ສະແດງຄວາມຊົມເຊີຍ ແລະ ນັບຖືມາຍັງທ່ານນາງ ປານີ ຢາທໍຕູ້ ທີ່ໄດ້ຮັບການປະຕິບັດຫຼຽນກຽດຕິຄຸນອາທິດອຸໄທຊັ້ນໜຶ່ງ ຈາກລັດຖະບານຍີ່ປຸ່ນ ໃນເດືອນມັງກອນປີ 2023 ທີ່ຜ່ານມາ, ເຊິ່ງແມ່ນຫຼຽນຂັ້ນສູງສຸດທີ່ລັດຖະບານຍີ່ປຸ່ນໄດ້ມອບໃຫ້ການນຳສູງສຸດຂອງຕ່າງປະເທດ, ເຊິ່ງລັດຖະບານຍີ່ປຸ່ນໄດ້ຕີລາຄາສູງຕໍ່ການປະກອບສ່ວນອັນສຳຄັນໃນການສົ່ງເສີມສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງຍີ່ປຸ່ນ ແລະ ສປປ ລາວ ທັງໃນສາຍລັດ ແລະ ສາຍສະພາ. ນອກຈາກນີ້, ສົມເດັດເຈົ້າຍິງໄອໂກະຍັງໄດ້ສະແດງຄວາມຫວັງວ່າ ການພົວພັນຮ່ວມມືລະຫວ່າງຍີ່ປຸ່ນ ແລະ ສປປ ລາວ ຈະໄດ້ສືບຕໍ່ໄດ້ຮັບການສົ່ງເສີມ ກໍຄືການຈັດຕັ້ງຜັນຂະຫຍາຍການເປັນຄູ່ຮ່ວມຍຸດທະສາດຮອບດ້ານລາວ-ຍີ່ປຸ່ນ ໃຫ້ມີບາດກ້າວຂະຫຍາຍຕົວຍິ່ງໆຂຶ້ນໄປໃນຊຸມປີຕໍ່ໜ້າ. ໃນຕອນທ້າຍ, ທ່ານນາງ ປານີ ຢາທໍຕູ້ ໄດ້ອວຍພອນໄຊອັນປະເສີດມາຍັງສົມເດັດເຈົ້າຍິງໄອໂກະ ຂໍໃຫ້ສຳເລັດຜົນທຸກປະການ ຕະຫຼອດການສະເດັດມາຢ້ຽມຢາມ ສປປ ລາວ ຄັ້ງນີ້, ອວຍພອນໄຊອັນປະເສີດໄປຍັງສົມເດັດເຈົ້າຈັກກະພັດ ແລະ ພະລາຊິນີ, ພ້ອມດ້ວຍພະບໍລົມວົງສານຸວົງທຸກພະອົງ, ຈົ່ງມີພະລານາໄມສົມບູນ, ມີຄວາມຜາສຸກ. ອວຍພອນໃຫ້ປະເທດຍີ່ປຸ່ນ ແລະ ປະຊາຊົນຍີ່ປຸ່ນ ຈົ່ງສືບຕໍ່ໄດ້ຮັບຜົນສຳເລັດຢ່າງໃຫຍ່ຫຼວງກວ່າເກົ່າ ໃນການພັດທະນາປະເທດໃຫ້ມີຄວາມຈະເລີນຮຸ່ງເຮືອງຍິ່ງໆຂຶ້ນໄປ. ໃນວັນດຽວກັນນີ້, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນກໍໄດ້ເຂົ້າພົບປະ ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງ ສປປ ລາວ ໃນໂອກາດຢ້ຽມຢາມປະເທດລາວຢ່າງເປັນທາງການ ແລະ ໄດ້ພົບປະກັບທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ. ໃນຕອນຄ່ຳຂອງວັນດຽວກັນ ຍັງໄດ້ມີພິທີບາສີສູ່ຂວັນ ແລະ ງານລ້ຽງຕ້ອນຮັບຢ່າງເປັນທາງການ ເປັນກຽດໃຫ້ແກ່ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ໃນໂອກາດສະເດັດມາຢ້ຽມຢາມ ສປປ ລາວ ຢ່າງເປັນທາງການໃນຄັ້ງນີ້, ໂດຍເປັນເຈົ້າພາບຂອງທ່ານ ປານີ ຢາທໍຕູ້ ຮອງປະທານປະເທດແຫ່ງ ສປປ ລາວ ອີກດ້ວຍ. ວັນທີ 19 ພະຈິກ ປີ 2025 ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນ ໄດ້ຢ້ຽມຢາມໂຮງຮຽນມັດທະຍົມສຶກສາສົມບູນວຽງຈັນ ໂດຍການຕ້ອນຮັບຂອງທ່ານນາງ ດາລາວອນ ກິດຕິພັນ ຮອງລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານນາງ ລີປາເອີຍ ລີບົວປາວ ຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ທອງພັນ ອຸໄລທອນ ຜູ້ອຳນວຍການໂຮງຮຽນມັດທະຍົມສຶກສາສົມບູນວຽງຈັນ ພ້ອມຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງຈັນທະບູລີ, ຄູ, ອາຈານ ແລະ ນ້ອງໆນັກຮຽນເຂົ້າຮ່ວມ. ໂອກາດນີ້, ທ່ານ ສຸກັນດາ ສາລິນທະວົງ ຮອງຜູ້ອຳນວຍການໂຮງຮຽນ ມສ ວຽງຈັນ ໄດ້ຕາງໜ້າໃຫ້ຄະນະອຳນວຍການໂຮງຮຽນ ຂໍສະແດງຄວາມຂອບໃຈຢ່າງສຸດໃຈມາຍັງລັດຖະບານຍີ່ປຸ່ນ, ສະຖານທູດຍີ່ປຸ່ນ, ອົງການ Japan Foundation ທີ່ໄດ້ມີການອຸ້ມຊູຊ່ວຍເຫຼືອໃຫ້ມີການຈັດການຮຽນການສອນພາສາຍີ່ປຸ່ນໃນໂຮງຮຽນຂອງພວກເຮົາ. ນັບແຕ່ປີ 2015 ໂຮງຮຽນໄດ້ເລີ່ມການຈັດການຮຽນການສອນພາສາຍີ່ປຸ່ນ ແລະ ເລີ່ມຈາກປີ 2016 ຈົນຮອດປັດຈຸບັນ, ໂຮງຮຽນໄດ້ຕ້ອນຮັບຄູຊ່ວຍພາສາຍີ່ປຸ່ນ ນິຮຸນໂກ ພາດເນີ ລວມທັງໝົດເກົ້າທ່ານ. ປັດຈຸບັນໂຮງຮຽນຂອງພວກເຮົາມີນັກຮຽນທີ່ຮຽນພາສາຍີ່ປຸ່ນປະມານ 24 ເປີເຊັນ. ຄູຊ່ວຍພາສາຍີ່ປຸ່ນ ນິຮຸນໂກ ພາດເນີ ເຮັດໃຫ້ການຮຽນການສອນມີຊີວິດຊີວາຫຼາຍຂຶ້ນ. ໂຮງຮຽນສາມາດເພີ່ມຫ້ອງຮຽນພາສາຍີ່ປຸ່ນ, ພ້ອມກັນນັ້ນນັກຮຽນຍັງສາມາດຮຽນກັບເຈົ້າຂອງພາສາໄດ້ທຸກຫ້ອງຮຽນ. ພ້ອມກັນນີ້ນັກຮຽນຍັງມີໂອກາດທີ່ດີທີ່ສຸດໃນການແລກປ່ຽນຮີດຄອງປະເພນີ, ວັດທະນະທຳອັນດີງາມ ແລະ ຍາວນານຂອງປະເທດຍີ່ປຸ່ນທີ່ຜ່ານກິດຈະກຳ, ອາຫານ, ສຽງເພງ, ການນຸ່ງຖື ເປັນຕົ້ນ. ແຕ່ລະປີໂຮງຮຽນໄດ້ຈັດງານສັບປະດາພາສາສາດ ເພື່ອສ້າງຄວາມເຂັ້ມແຂງໃນສີ່ທັກສະ ການໃຊ້ພາສາ, ເຊິ່ງພາສາຍີ່ປຸ່ນກໍໄດ້ຮັບຄວາມສົນໃຈສູງ. ນອກນັ້ນນັກຮຽນຍັງໄດ້ເຂົ້າຮ່ວມກິດຈະກຳແຂ່ງຂັນເວົ້າພາສາຍີ່ປຸ່ນ ຈັດຂຶ້ນໂດຍສະຖານທູດຍີ່ປຸ່ນ. ນັກຮຽນໄດ້ຮັບທຶນການສຶກສາເພື່ອໄປຮຽນຕໍ່ທີ່ປະເທດຍີ່ປຸ່ນປະມານສອງຫາສາມຄົນຕໍ່ປີ ແລະ ໄດ້ມີໂອກາດໄປທັດສະນະສຶກສາຢູ່ທີ່ປະເທດຍີ່ປຸ່ນປະມານ 10 ຄົນຕໍ່ປີ. ພາສາຍີ່ປຸ່ນເປັນທາງເລືອກທີ່ດີໃຫ້ນັກຮຽນໃນການປະກອບອາຊີບ ຫຼື ໄປຮຽນຕໍ່ທີ່ປະເທດຍີ່ປຸ່ນໃນອະນາຄົດ. ໃນວັນດຽວກັນນີ້, ສົມເດັດເຈົ້າຍິງໄອໂກະແຫ່ງປະເທດຍີ່ປຸ່ນພ້ອມດ້ວຍຄະນະ ຍັງໄດ້ສະເດັດລົງຢ້ຽມຢາມໂຄງການໂຄບ COPE ສູນການແພດພື້ນພູໜ້າທີ່ການ, ເຊິ່ງແມ່ນຄູ່ຮ່ວມພັດທະນາຂອງສູນການແພດພື້ນພູໜ້າທີ່ການ, ມີພາລະບົດບາດໃນການລະດົມທຶນໃນການຊື້ວັດຖຸອຸປະກອນໃຫ້ກັບສູນການແພດພື້ນພູໜ້າທີ່ການ ເພື່ອຜະລິດອົງຄະທຽມ, ເຄື່ອງຄ້ຳຊູ ແລະ ເຄື່ອງຊ່ວຍຊູ, ລໍ້ເລື່ອນພິເສດ, ສຳລັບເດັກນ້ອຍພິການທາງສະໝອງ, ໃຫ້ຄົນພິການເສຍອົງຄະໃນຂອບເຂດທົ່ວປະເທດ. ນອກນັ້ນຍັງສະໜັບສະໜູນທຶນໃນການບໍລິການເຄື່ອນທີ່ດ້ານອົງຄະທຽມ ແລະ ເຄື່ອງຄ້ຳຊູ ໂມບາຍຄລີນິກ ໃຫ້ກັບຄົນພິການເສຍອົງຄະໃນຂົງເຂດຫ່າງໄກສອກຫຼີກ. ຈາກນັ້ນ, ສົມເດັດເຈົ້າຍິງໄອໂກແຫ່ງປະເທດຍີ່ປຸ່ນ ພ້ອມດ້ວຍຄະນະ ຍັງໄດ້ສະເດັດລົງຢ້ຽມຢາມສູນບູໂດ ຢູ່ນະຄອນຫຼວງວຽງຈັນຕື່ມອີກ. ອັນນີ້ກໍຖືວ່າເປັນເລື່ອງລາວດີໆ ທີ່ວ່າເກີດຂຶ້ນໃນປະເທດລາວ. ຕອນນີ້ເປັນຄວາມພາກພູມໃຈຂອງຄົນລາວທັງປະເທດເລີຍ ພີ່ນ້ອງ, ຖືວ່າໄດ້ເຫັນເຈົ້າຍິງໄອໂກແຫ່ງປະເທດຍີ່ປຸ່ນໄດ້ມາຢ້ຽມຢາມລາວຢ່າງເປັນທາງການ. ເສຍດາຍເນາະທີ່ບໍ່ໄດ້ຢູ່ວຽງຈັນ ພີ່ນ້ອງ, ແຕ່ວ່າຖ້າຢູ່ວຽງຈັນກໍຄືຊິບໍ່ໄດ້ເຫັນເພິ່ນດອກເນາະ. ກໍຄືຊິບໍ່ສາມາດເຂົ້າໄປຮ່ວມໄດ້ເນາະພີ່ນ້ອງ. ນ້ອງໆນັກຮຽນຢູ່ທີ່ໂຮງຮຽນມັດທະຍົມສົມບູນວຽງຈັນນະ ໂຊກດີທີ່ວ່າໄດ້ເຫັນ, ຢາກເຫັນຕົວຈິງເດ້ພີ່ນ້ອງ, ຄືຊິແຮງຊິງາມກວ່າໃນກ້ອງອີກເນາະ, ເພາະວ່າໃນກ້ອງນີ້ກໍໜ້າຮັກຕະມຸຕະມິ ຕາຮັກຕາແພງ, ແລ້ວກໍເພິ່ນສະຫຼອງພະອົງດ້ວຍສິ້ນຜ້າໄໝລາວ. ໂອ້ຍ ງາມແຮງພີ່ນ້ອງ. ງາມເນາະ ງາມແທ້ງາມວ່າ. ເຫັນແຕ່ລະຮູບທີ່ວ່າຄົນຖ່າຍລົງໂຊຊຽວນະພີ່ນ້ອງ ປ້າ ໜ້າຮັກເນາະ. ເພິ່ນກໍຖືວ່າແຕ່ງໂຕລຽບງ່າຍ ແບບວ່າໜ້າຈະເປັນກັນເອງນະທີ່ວ່າ. ອັນນີ້ກໍຄືເປັນເລື່ອງລາວດີໆ ທີ່ທິບຢາກມານຳສະເໜີໃນມື້ນີ້ແຫຼະພີ່ນ້ອງ. ເຈົ້າຍິງງາມແທ້ງາມວ່າ ໜ້າຮັກ. ກະຕອນທີ່ຢູ່ວຽງຈັນ ຫຼືວ່າ FC ທ່ານໃດທີ່ວ່າມາວຽງຈັນ ຖ້າເຫັນລົດເມສີຂຽວກໍຊິໄດ້ເຫັນໃນຂ້າງລົດເມຕະຫຼອດວ່າ from ປະຊາຊົນ from people from Japan, people from Japan ນີ້ແຫຼະພີ່ນ້ອງ. ອັນນັ້ນກໍໜ້າຈະເປັນອີກໂຄງການຊ່ວຍເຫຼືອບໍ ຫຼືວ່າຈັ່ງໃດ ທິບກໍບໍ່ຮູ້, ແຕ່ວ່າເຫັນມາຕະຫຼອດຈັ່ງຊັ້ນ ທິບກໍຍັງສົງໄສຢູ່ເດ້. ໜ້າຈະໄດ້ແບບວ່າງົບປະມານມາຈາກຍີ່ປຸ່ນມັ້ງ ລົດເມສີຂຽວຢູ່ວຽງຈັນເດີພີ່ນ້ອງ. ແລ້ວກະໂຄງການອື່ນທີ່ບໍ່ແນ່ໃຈເນາະ ເພາະວ່າທີ່ບໍ່ໄດ້ກ່ຽວຂ້ອງກັບໂຕນີ້ດົນຫັ້ນນະ, ແຕ່ວ່າກໍມີຫຼາຍໂຄງການຢູ່ໃນລາວທີ່ວ່າໄດ້ຮັບການຊ່ວຍເຫຼືອ ຫຼືວ່າຮ່ວມມືກັບປະເທດຍີ່ປຸ່ນຫັ້ນນະພີ່ນ້ອງ. ກໍຖືວ່າເປັນເລື່ອງລາວທີ່ດີໆ ທີ່ທິບຢາກນຳມາເຜີຍແຜ່ ຫຼືວ່າໄດ້ນຳມາສະເໜີໃນມື້ນີ້. ບາງຄົນກໍອາດຈະເຫັນແລ້ວ ຫຼືວ່າບາງຄົນກໍອາດຈະບໍ່ທັນໄດ້ເຫັນ ຫຼືວ່າອາດຈະເຫັນແຕ່ວ່າອາດຈະບໍ່ໄດ້ຄົບຖ້ວນເນາະ. ມື້ນີ້ລວບລວມມາແລ້ວພີ່ນ້ອງ ຕັ້ງແຕ່ວັນທີ່ເພິ່ນເດີນທາງ ຫຼືວ່າວັນທີ່ເຈົ້າຍິງເດີນທາງມາຮອດວຽງຈັນ ກໍຄືໃນວັນທີ 17 ຕອນແລງ ແລ້ວກໍ 18 ເພິ່ນກໍໄດ້ເຂົ້າຊົມພະທາດຫຼວງປະຕູໄຊ ແລ້ວກະເຂົ້າພົບທ່ານ ທອງລຸນ ສີສຸລິດ ຫຼືວ່າປະທານປະເທດ ແລ້ວກະທ່ານ ປານີ ຢາທໍຕູ້ເນາະ ຮອງປະທານປະເທດ ແລ້ວກະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີຂອງລາວນັ້ນເອງພີ່ນ້ອງ. ແລ້ວກະມື້ນີ້ວັນທີ 19 ເພິ່ນກະໄດ້ເດີນທາງໄປທີ່ ມຊ ວຽງຈັນ ແລ້ວກະໄປທີ່ COPE ແລ້ວກະໄປທີ່ຢູໂດນັ້ນເອງພີ່ນ້ອງ. ນີ້ກະຄືລວບລວມທັງວັນທີ 17 ແລ້ວກະຮອດວັນທີ 19 ສ່ວນວັນມື້ອື່ນມື້ຮືນີ້ເພິ່ນກະຊິເດີນທາງໄປຫຼວງພະບາງ ແລະທີ່ວ່າ ເພາະວ່າເບິ່ງຕາມທີ່ວ່າສື່ເອົາລົງເນາະ ເພິ່ນຈະຢ້ຽມຊົມຢູ່ທີ່ວຽງຈັນ ແລ້ວກະຈະໄປຫຼວງພະບາງ. ແລ້ວກະຊ່ວງນີ້ທີ່ເຫັນຢູ່ຫຼວງພະບາງກະ ນັກທ່ອງທ່ຽວຄຶກຄື້ນດີຄັກຂະໜາດເລີຍ ເຫັນຄົນເອົາລົງ ປ້າ ລົດຕູ້ເປັນສາຍຍາວເລີຍ. ຊ່ວງນີ້ການທ່ອງທ່ຽວຢູ່ຫຼວງພະບາງກໍຖືວ່າບູມແຮງພີ່ນ້ອງ. ແລ້ວກະມື້ນີ້ກະໜາວແລ້ວເດີພີ່ນ້ອງ ຢູ່ທາງບ້ານທິບ ລົມ ລົມ ລົມໝົດມື້ ມື້ນີ້ລົມແຮງອີ່ຫຼີ. ບໍ່ຮູ້ວ່າທາງບ້ານພີ່ນ້ອງກໍລົມຄືກັນບໍ່? ສຳລັບຄລິບນີ້ທິບກະຊິຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ຝາກພໍ່ແມ່ພີ່ນ້ອງກົດໄລກົດແຊເປັນກຳລັງໃຈໃຫ້ທິບແດ່ເດີ. ຂອບຄຸນຫຼາຍໆທີ່ຊັບພອດເປັນສະມາຊິກຊ່ອງເນາະ ແລ້ວກະເບິ່ງໂຄສະນາບໍ່ຂ້າມໂຄສະນາ. ຂອບຄຸນຫຼາຍໆເດີພໍ່ແມ່ພີ່ນ້ອງ. ຂອບຄຸນທຸກຄອມເມັນ ທຸກກຳລັງໃຈທີ່ມີໃຫ້ຕະຫຼອດມາ. ເຈີກັນໃໝ່ໃນຄລິບໜ້າ. ສະບາຍດີ.